ກໍຂໍສະບາຍດີພໍ່ແມ່ພີ່ນ້ອງຜູ້ຮັບຊົມລາຍການຂອງທີວີຂອງອົງການພັນທະມິດປະຈຳສະຫະລັດອາເມລິກາ. ມື້ນີ້ກໍເປັນໂອກາດອັນດີທີ່ພວກເຮົາໄດ້ມາພໍ້ກັນອີກເນາະ. ກ່ອນເຮົາຈະເຂົ້າສູ່ລາຍການນີ້ ກໍຢາກຂໍໃຫ້ທ່ານຈັນສີ ມະນີວັນ ຖາມສະບາຍດີພໍ່ແມ່ພີ່ນ້ອງຜູ້ຮັບຊົມຮັບຟັງເນາະ. ເອົາ ຂໍເຊີນທ່ານຈັນສີເດີ. ກ່ອນອື່ນກໍຂໍຂອບໃຈທ່ານໄມໂກ ຜູ້ນຳລາຍການມື້ນີ້ເນາະ. ກະວ່າຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ ຂໍຖາມສະບາຍດີເພື່ອນສະມາຊິກພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້. ຄົນລາວເຮົາຢູ່ໃສກໍຍັງເປັນຮັກເປັນແພງກັນ. ຂໍໃຫ້ພໍ່ແມ່ພີ່ນ້ອງຕິດຕາມຮັບຟັງລາຍການຂອງພວກເຮົາ ອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກໍມີໂອກາດດີແລ້ວ ໄດ້ນຳຂ່າວອອກມາສູ່ສາຍຕາພໍ່ແມ່ພີ່ນ້ອງ, ຫວັງຈະເປັນປະໂຫຍດຕໍ່ປະເທດຊາດ ແລະ ປະຊາຊົນລາວຂອງເຮົາ. ຂໍໃຫ້ພໍ່ແມ່ພີ່ນ້ອງລູກຫຼານຕິດຕາມຮັບຟັງລາຍການຂອງພວກເຮົາເນາະ. ເອົາ ຂໍຂອບໃຈ. ສຳລັບແລງມື້ນີ້ ພວກເຮົາກໍມີແຕ່ສອງທ່ານ ພວກເຮົານີ້ ຂ້າພະເຈົ້າເອງ ໄມໂກ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍ ແລະ ກໍທ່ານຈັນສີ ມະນີວັນ ມື້ນີ້ເນາະ ກໍຊິມາດຳເນີນລາຍການນີ້. ລາຍການຂອງພວກເຮົາມື້ນີ້ ເຮົາກໍຢາກມາເວົ້າເລື່ອງສະພາບຕົວຈິງຂອງຢູ່ ສປປ ລາວ ວ່າເປັນແນວໃດ. ຫົວຂໍ້ຂ່າວມື້ນີ້ ເຮົາຢາກວ່າຈັ່ງຊີ້ເດີ ວິເຄາະໃຫ້ຄິດວ່າເຮົາຈະເຮັດແນວໃດ ເສດຖະກິດ ແລະ ອະນາຄົດຂອງລາວຈະດີຂຶ້ນ ແລະ ໝັ້ນຄົງ. ອັນນີ້ມັນຢູ່ສະພາບຕົວຈິງແຫຼະ ພໍ່ແມ່ພີ່ນ້ອງ. ເຮົາເອົາສະພາບຕົວຈິງນີ້ລະມາວິເຄາະກັນ ເພື່ອໃຫ້ຄິດ ທຸກຄົນຄິດນຳກັນເດ້ ພໍ່ແມ່ພີ່ນ້ອງ. ສະພາບການຂອງລາວ ເຮົາກໍຮູ້ນຳກັນແລ້ວວ່າ ເພິ່ນປົດປ່ອຍມາແລ້ວ ເພິ່ນກໍສ້າງສາພັດທະນາມາໄດ້ 50 ປີແລ້ວ. ແລ້ວເຮົາເຫັນສະພາບຂອງລາວນີ້ດີຂຶ້ນບໍ່ ຫຼືວ່າແນວໃດ ພໍ່ແມ່ພີ່ນ້ອງລາວ? ກໍເລື່ອງເສດຖະກິດ ຊີວິດການເປັນຢູ່ເປັນແນວໃດ? ເຮົາເຫັນວ່າສະພາບເສດຖະກິດຂອງລາວນີ້ບໍ່ໄດ້ດີຂຶ້ນ ແລ້ວກໍເຫັນປະຊາຊົນລາວນີ້ບໍ່ເຫັນອະນາຄົດຫຍັງເບິດ ພໍ່ແມ່ພີ່ນ້ອງລາວ. ອັນນີ້ລະເຮົາຈຶ່ງເອົາເລື່ອງອັນນີ້ມາວິເຄາະໃຫ້ຄິດ ແລ້ວກໍເຂົ້າໃຈນຳກັນວ່າເຮົາຈະແກ້ໄຂແນວໃດ. ຢາກວ່າແນວນັ້ນ. ຜ່ານມາເຮົາກໍຕິດຕາມລາຍການຢູ່ທຸກໆທ້າຍປີບໍ ເພິ່ນກໍມີການປະຊຸມກັນຢູ່ສະພາແຫ່ງຊາດຂອງລາວຫັ້ນລະ ວ່າເພິ່ນຊິແກ້ໄຂອັນໃດ ກໍບໍ່ເຫັນແກ້ໄຂຫຍັງດີຂຶ້ນ ກໍເຫັນແຕ່ມີແຕ່ບັນຫາໄປໜ້າເບິດ. ບັດນີ້ເຮົາຈະມາເວົ້າລົງແຈ້ງໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ບັນຫາມັນກໍ ຂ້າພະເຈົ້າກໍເຄີຍເວົ້າຢູ່ ຂ້າພະເຈົ້າກໍເວົ້າເລື່ອງ ອັນທີໜຶ່ງເບິດກໍແມ່ນເລື່ອງການເມືອງການປົກຄອງນີ້ແຫຼະ. ຄັນຖ້າວ່າການເມືອງດີ ເສດຖະກິດກໍດີ ອະນາຄົດຂອງປະຊາຊົນກໍດີ. ຄັນຖ້າການເມືອງບໍ່ດີ ເສດຖະກິດບໍ່ດີ ແລະ ອະນາຄົດຂອງປະຊາຊົນກໍບໍ່ດີ. ອັນນີ້ອັນເຂົ້າໃຈແບບງ່າຍໆ. ອັນນີ້ໃຫ້ຄິດເດ້ພໍ່ແມ່ພີ່ນ້ອງ ໃຫ້ຄິດນຳກັນວ່າມັນຈະເປັນແນວໃດ ຈັ່ງເອົາມາເວົ້າ. ບັດນີ້ເຮົາມາເບິ່ງເນາະ ອັນໃດທີ່ວ່າຈະເປັນຫຼັກໝັ້ນພື້ນຖານໝັ້ນຄົງໃນອະນາຄົດຂອງລາວນີ້ ເຮົາຍັງເຫັນຍັງມືດມົນຢູ່ ພໍ່ແມ່ພີ່ນ້ອງ ຍັງມືດມົນຢູ່. ເພາະສະນັ້ນ ປະຕູອັນທີໜຶ່ງເບິດ ນຳເບີໜຶ່ງນີ້ ເວົ້າງ່າຍໆແຫຼະ ກໍແມ່ນເລື່ອງການເມືອງການປົກຄອງນີ້ລະ. ການເມືອງການປົກຄອງ ຄັນມັນສອດຄ່ອງ ມັນກະສ້າງເສດຖະກິດພັດທະນາບ້ານເມືອງ ມັນກະໄປສະດວກ ມັນກະສອດຄ່ອງ. ນີ້ລະ ການເມືອງມັນບໍ່ດີ ບໍ່ອຳນວຍຄວາມສະດວກ ມັນກະມີບັນຫາ. ບັດນີ້ບັນຫາຢູ່ບ່ອນໃດ? ກໍເລື່ອງການເມືອງຂອງລາວນີ້ລະ ການເມືອງຂອງ ສປປ ລາວນີ້ ແມ່ນລະບອບສັງຄົມນິຍົມຄອມມູນິດຜະເດັດການ. ຜູ້ໃດກໍຮູ້ແລ້ວ ທຸກສິ່ງທຸກຢ່າງແມ່ນພັກຜູ້ດຽວຜູກຂາດ ອຳນາດຂຶ້ນຢູ່ກັບລັດຂອງພັກປະຊາຊົນປະຕິວັດລາວເປັນຜູ້ຜູກຂາດ ເປັນຜູ້ຈັດຕັ້ງ ແລະ ນຳພາ ເພິ່ນກໍເວົ້າຢູ່ດອກ. ການຈັດຕັ້ງນຳພາເພິ່ນບໍ່ດີແລ້ວ ອະນາຄົດຂອງລູກຫຼານລາວ ພໍ່ແມ່ລາວ ຈົນຮອດປັດຈຸບັນນີ້ ບໍ່ເຫັນຫຍັງມັນດີຂຶ້ນ. ບັດນີ້ ຄັນແກ້ໄຂແນວໃດ? ອັນນີ້ຕາມຄວາມເຂົ້າໃຈຂອງພວກຂ້າພະເຈົ້າ ຫຼືວ່າພວກທີມງານຂອງພວກເຮົານີ້ ມັນກໍມີແຕ່ວ່າປະຕິຮູບ ປ່ຽນການປົກຄອງໃໝ່ ການປົກຄອງໃໝ່ ມັນຈັ່ງຈະໄປໄດ້. ເພາະວ່າຕົວການເມືອງຫັ້ນແຫຼະ ເປັນທີ່ບ່ອນປະຕູເນາະ ເບີໜຶ່ງ ຈະເປີດໃນການສ້າງສາພັດທະນາ. ບັດນີ້ຄັນເພິ່ນສ້າງສາພັດທະນາຢູ່ໄປໃນຄ້າຍສັງຄົມນິຍົມ ເກືອໄປນຳຈີນບໍ ຫວຽດນາມບໍ ຄືຣັດເຊຍນີ້ ເຮົາກໍເຫັນແລ້ວ ເພິ່ນກໍເຮັດໄດ້ສ່ຳນັ້ນ ແລ້ວກໍຍັງຊິສືບຕໍ່ອີກ. ຄິດວ່າມັນ ພວກຂ້າພະເຈົ້ານີ້ຄິດວ່າມັນເປັນໄປບໍ່ໄດ້ ມັນຍາກ ອຸປະສັກຍາກ ແລ້ວກະປະຕູທີ່ໄປເປີດນີ້ ມັນກະແຄບ ມັນກະແຄບ. ເຈົ້າຊິຢູ່ໃນສັງຄົມໃດກະຢ່າ ກະແມ່ນເວົ້າເລື່ອງເສດຖະກິດ ກະແມ່ນເວົ້າເລື່ອງເສດຖະກິດ ເວົ້າເລື່ອງການຜະລິດ ການຜະລິດອອກໄປແລ້ວ ເອົາໄປໃສ ເອົາໄປຂາຍໃຫ້ຕ່າງປະເທດ. ເລື່ອງຕະຫຼາດ ເລື່ອງມາເກັດຕິງນີ້ ມັນກວ້າງ ມັນຂວາງ ມັນໃຫຍ່ ມັນຢູ່ຝ່າຍໂລກເສລີປະຊາທິປະໄຕນີ້ ພໍ່ແມ່ພີ່ນ້ອງ ມັນຢູ່ພີ້. ທີ່ແມ່ນຈີນບໍ ຄືແມ່ນຣັດເຊຍບໍ ທີ່ເຂົາເຈົ້າເຮັດໄປ ກໍໄມ່ໄດ້ອາໄສຕະຫຼາດຢູ່ຝ່າຍຂ້າງໂລກຕາເວັນຕົກ ຫຼືວ່າຝ່າຍຂ້າງເສລີປະຊາທິປະໄຕ ເພາະວ່າໂຕນີ້ມັນເປີດກວ້າງ ແລ້ວມັນກະມີເງື່ອນໄຂອັນສະດວກຫຼາຍທີ່ສຸດ ພໍ່ແມ່ພີ່ນ້ອງ. ອັນນີ້ຂ້າພະເຈົ້າບໍ່ແມ່ນຍ້ອງເດ້ ໃຫ້ພໍ່ແມ່ພີ່ນ້ອງລາວຄິດຊັ່ງຊາເບິ່ງຄືກັນ ວ່າມັນເປັນໄປໄດ້ບໍ່ ຫຼືວ່າແນວໃດ. ນີ້ແຫຼະທີ່ເຮົາເອົາມາຄິດກັນ ເພາະວ່າການເມືອງລະມັນເປັນການອຸປະສັກ ມັນເປັນການອຸປະສັກຄັບແຄບ. ການເມືອງຂອງ ສປປ ລາວ ຄຸມື້ນີ້ຄັບແຄບ ແລ້ວກະຍາກທີ່ຈະເຂົ້າໄປພັດທະນາ ຫຼືວ່າຈະເຮັດໄດ້ ແລ້ວກະເຫັນວ່າຊາດອື່ນໆ ທີ່ເຂົາຈະໄປລົງທຶນ ຫຼືພັດທະນາບໍ່ໃນ ສປປ ລາວນີ້ ເຂົາກໍສຶກສາ ເຂົາກໍອວຍ ເຂົາກໍໄປທາງອື່ນຄືກັນ ເພາະວ່າຜູ້ເຂົາມາລົງທຶນ ເຂົາກໍຢາກໄດ້ຜົນກຳໄລ ເຂົາກໍບໍ່ຢາກຂາດທຶນ. ນີ້ແຫຼະພໍ່ແມ່ພີ່ນ້ອງ ເພິ່ນເຮັດມາແລ້ວເດ້ ເພິ່ນກໍເຮັດເບິດທຸກສິ່ງທຸກຢ່າງ 50 ປີ ເຫັນວ່າມີແຕ່ໜີ້ມະຫາສານເພີ່ມຂຶ້ນ ແລ້ວກໍຊີວິດປະຊາຊົນກໍທຸກຍາກ ບໍ່ເຫັນຫຍັງດີຂຶ້ນ. ນີ້ລະແຮງງານລາວກໍອອກໄປທີ່ຕ່າງປະເທດເບິດ ພະນັກງານພາກລັດກໍອອກໜີເບິດ ໄປຫາຕ່າງປະເທດເບິດ ຈົນທີ່ບໍ່ມີຄົນເຮັດວຽກ. ນີ້ແຫຼະພໍ່ແມ່ພີ່ນ້ອງ ເຮົາຕ້ອງເອົາຕົວຈິງມາເວົ້າກັນ ແລ້ວເຮົາກໍເອົາຕົວຈິງນີ້ມາແກ້ໄຂບັນຫາ ມັນຈັ່ງກັນໄດ້. ບັດນີ້ຄັນທີ່ວ່າເຮົາໄປແກ້ໄຂບັນຫາຕ່າງໆນີ້ ມັນກໍຄາຢູ່ອຳນາດລັດ ຄັນລັດບໍ່ເຮັດ ລັດບໍ່ແກ້ໄຂ ແລ້ວມັນກໍບໍ່ໄປ ເພາະວ່າທຸກສິ່ງທຸກຢ່າງ ອຳນາດບໍ ການນຳບໍ ໂຄງການແຜນການຕ່າງໆ ມັນຂຶ້ນຢູ່ນຳພາກລັດ ຈະນຳພາພໍ່ແມ່ພີ່ນ້ອງລາວໄປວ່າແນວໃດ ຊີວິດການເປັນຢູ່ຈະດີຫຼືບໍ່ໄດ້ດີ ກໍມັນກໍຂຶ້ນຢູ່ນຳພາກລັດ ມັນຂຶ້ນຢູ່ນຳການນຳ ເວົ້າງ່າຍໆຊະ. ຂ້າວ່າຈັ່ງຊັ້ນລະ ມາຮອດນີ້ຂ້າພະເຈົ້າຂໍໂຈະກ່ອນ ຢາກໃຫ້ທ່ານຈັນສີຕໍ່ກ່ອນ ແລ້ວເຮົາຈັ່ງມາວິເຄາະກັນຕື່ມເນາະ. ເອົາ ກະຂໍເຊີນທ່ານຈັນສີເພີ່ມເດີ ແລ້ວເຮົາກໍມາຕໍ່ກັນອີກ. ຂໍເຊີນທ່ານຈັນສີ. ຂອບໃຈທ່ານໄມໂກເນາະ ກະເລື່ອງການເມືອງການຫຍັງນີ້ ພວກເຮົາກະໄດ້ຕິດຕາມມາ ແລ້ວກະການປົກຄອງຂອງລະບອບຄອມມິວນິດ ປະຊາ ຄອມມິວນິດລາວນີ້ກະປົກຄອງມາ ຜ່ານມາໄດ້ປີທີ 50 ແລ້ວ ປັດຈຸບັນນີ້ ປະເທດຊາດບ້ານເມືອງກະຍັງແປວ່າ ພວກພໍ່ແມ່ພີ່ນ້ອງຄົງຈະເຫັນວ່າ ມັນຈະເລີນບໍ່ ຫຼືມັນເປັນແນວໃດ ພໍ່ແມ່ພີ່ນ້ອງຢູ່ພາຍໃນປະເທດນັ້ນ ຄົງຈະຮູ້ດີກວ່າພວກເຮົາຢູ່ອັນນັ້ນ ປະເທດນອກ. ພວກເຮົາກໍເປັນຫ່ວງເປັນໃຍພໍ່ແມ່ພີ່ນ້ອງ ພວກເຮົາກໍອອກມາເວົ້າມາວ່າ ພວກໂຕໃດມັນບໍ່ຈົບບໍ່ງາມ ໂຕໃດພວກເຮົາຄວນເຮັດ ໂຕໃດພວກເຮົາບໍ່ຄວນເຮັດນັ້ນ ເຮົາກໍແນະນຳໃຫ້ປະຊາຊົນຕິດຕາມ ແລ້ວກໍເບິ່ງວ່າພາກລັດນັ້ນເຮັດນຳພວກທ່ານແນວໃດ ຂົ່ມເຫງເຕັງເຕັກແນວໃດ ການສຶກສາ ການຮ່ຳຮຽນຫຍັງຕ່າງໆຫັ້ນ ກໍໄດ້ຄູໃນນັ້ນກໍ ຄູອາສາກໍໄລ່ອອກໝົດ. ປັດຈຸບັນນີ້ຊິເອົາຄູອາສາພວກນັ້ນເຂົ້າມາເປັນທະຫານ ອັນນີ້ມັນເໝາະສົມແລ້ວບໍ່? ຖ້າວ່າເອົາມາແນວນັ້ນ ມັນກໍຕ້ອງວ່າກະຊວງສຶກສາມັນກໍໝົດໄປຊື່ໆ ແປວ່າມີແຕ່ກະຊວງປ້ອງກັນປະເທດເພິ່ນ. ອັນນີ້ມັນ ຊາວໂລກທີ່ເຂົາຈະເລີນຮຸ່ງເຮືອງ ແປວ່າເຂົາເຮັດທຳແບບນັ້ນບໍ່? ຖ້າຄິດດີໆກ່ອນວ່າພວກພັກພວກລັດຊິນຳພາປະເທດຊາດນັ້ນ ມັນມາ 50 ປີຜ່ານມາແລ້ວ ພວກທ່ານເຮັດແນວນີ້ມັນດີບໍ່? ກໍເບິ່ງປະເທດບ້ານໃກ້ຄຽງ ແລ້ວກໍເບິ່ງພວກທ່ານເຄີຍຢູ່ນຳພວກຫວຽດນາມ ພວກນັ້ນເຂົາເຈົ້າມາ ພວກຫວຽດນາມເຂົາເຈົ້າເຮັດແນວໃດ? ປະເທດເຂົາເຈົ້າຮຸ່ງເຮືອງ ແລ້ວກໍການສຶກສາ ການນັ້ນ ທຸກສິ່ງທຸກຢ່າງມັນດີໝົດ ການພັດທະນາຕ່າງໆ ການເສດຖະກິດຕ່າງໆ ໂຮງຈັກໂຮງງານຂອງເຂົາ ຕ່າງປະເທດຫັ້ນເອົາລວມໄປຫັ້ນໝົດ. ສປປ ລາວ ປັດຈຸບັນນີ້ ປະເທດໃດທີ່ໄດ້ມາລົງງານຢູ່ ລົງສ້າງບໍລິສັດ ສ້າງນັ້ນຕ່າງໆ ມີແຕ່ວ່າເຂົາເຈົ້າມາຮັບເໝົາ ອັນເຮັດ ທາງລົດໄຟບໍ ແລ້ວກໍເຮັດເຂື່ອນນ້ຳຕ່າງໆ ຂຸດບໍ່ແຮ່ ແຮ່ບໍ່ຄຳ ມີແຕ່ຄວາມເສຍຫາຍຂອງປະເທດລາວເຮົາ. ອັນນີ້ມັນກໍ ຖ້າວ່າປະເທດລາວໃຫ້ຕ່າງປະເທດເອົາເງິນ ເອົານັ້ນ ເອົາຊັບສິນຂອງລາວຫັ້ນ ໄປຮັ່ງຄູນມີຂອງເຂົາເຈົ້າແລ້ວ ເອົາລາວເດ້ ມັນມີແຕ່ເສຍຫາຍໝົດທຸກສິ່ງທຸກຢ່າງ. ຕົວຢ່າງປັດຈຸບັນນີ້ ໄຟຟ້າຢູ່ລາວຫັ້ນກໍແມ່ນຂອງຢູ່ດິນແດນຂອງລາວ ໄຟຟ້າຫັ້ນມາຫາແພງຂຶ້ນທີ່ສຸດ ແລ້ວກໍຍັງບໍ່ແລ້ວ ຄັນນ້ຳຊື່ໆກໍຍັງລາຄາແພງຂຶ້ນ. ອັນນີ້ມັນເປັນນຳຫຍັງ? ມັນກໍເປັນນຳພັກນຳລັດທີ່ເປັນຜູ້ນຳປະເທດຊາດບ້ານເມືອງໄປລົ້ມຈົມ ແລ້ວກໍຕິດໜີ້ຕິດສິນທະນາຄານໂລກບໍ ຕ່າງປະເທດ ປະເທດລາວຫັ້ນ ມັນຈະບໍ່ເຫຼືອອີ່ຫຍັງຕໍ່ໄປອີກແລ້ວ. ໃຫ້ພໍ່ແມ່ພີ່ນ້ອງຕິດຕາມແລ້ວເບິ່ງວ່າພວກເຮົາຊິເຮັດວິທີໃດ. ຖ້າວ່າຢາກໃຫ້ມັນຈະເລີນຮຸ່ງເຮືອງ ກໍແປວ່າຄວາມເຂົ້າໃຈຂອງຂ້າພະເຈົ້ານີ້ ແປວ່າລະບອບການປົກຄອງຄອມມິວນິດພັກດຽວ ຜະເດັດການພັກດຽວນີ້ ຄວນຍຸບ ແລ້ວກໍປ່ຽນແປງໄປເສລີປະຊາທິປະໄຕ ທີ່ເຮົາເຄີຍມີມາແຕ່ກ່ອນ 75 ພຸ້ນ ພວກເຮົາກໍບໍ່ໄດ້ເສຍບ້ານເສຍເມືອງ ເສຍດິນດອນຕອນຫຍ້າໃຫ້ໄປ. ອັນນີ້ມັນກໍຍ້ອນວ່າເຂົາເຈົ້າມີອຳນາດບາດໃຫຍ່ແລ້ວ ກໍມີແຕ່ສໍ້ແຕ່ໂກງກິນໄປປະເທດຊາດບ້ານເມືອງ. ຕົວຢ່າງວ່າ ຜູ້ນຳປະເທດບໍ ລັດຖະມົນຕີຕ່າງໆຫັ້ນ ທີ່ດິນທີ່ດອນບ່ອນໃດເປັນລາຄາ ແລ້ວກໍມີໂຄງການຈະສ້າງສາພັດທະນາ ເຂົາໄປເອົາຈອງເອົາ ແລ້ວກໍຊື້ນຳປະຊາຊົນລາຄາຖືກໆ ຫຼືວ່າບັງຄັບໃຫ້ປະຊາຊົນຂາຍ ຫຼືວ່າໜີ ຖ້າບໍ່ໜີເຂົາເຈົ້າກໍທຳແນວໃດແນວໜຶ່ງໃຫ້ເຈົ້າຕ້ອງໜີໃຫ້ໄດ້ ເພາະວ່າທັງພັກທັງລັດທັງຜູ້ມີອຳນາດຢາກໄດ້ຕົວນັ້ນ ມັນກໍຕ້ອງໄດ້ ເພາະວ່າມັນບໍ່ແມ່ນວ່າຢູ່ອັນນັ້ນໄກນັ້ນ ເມືອງຫຼວງຂອງອັນນັ້ນ ແປວ່າມັນຢູ່ໃກ້ໆເມືອງຫຼວງ ຕົວຢ່າງເນາະ ເມືອງຫາດຊາຍຟອງ ເມືອງອັນໂພນໂຮງ ເມືອງໃດຕ່າງໆຫັ້ນ ແປວ່າອ້ອມແອ້ມວຽງຈັນຫັ້ນແຫຼະ ມີແຕ່ຜູ້ມີອຳນາດໄປຈອງທີ່ດິນທີ່ດອນ. ອັນນີ້ມັນກະປະຊາຊົນເດ້ ຖ້າວ່າເປັນແນວນັ້ນແລ້ວ ປະຊາຊົນຜູ້ຢາກມີທີ່ດິນທີ່ດອນເຮັດໄຮ່ໄຖນາກິນ ມັນກໍບໍ່ມີບ່ອນເຮັດບ່ອນກິນໃຫ້ກິນແລ້ວ ຈຳເປັນແລ້ວກໍ ເຂົາເຈົ້າກໍຕ້ອງດີ້ນຮົນຫາເຮັດວຽກງານທຳ ຫຼືວ່າໄປຕ່າງປະເທດ ຫຼືວ່າປະເທດບ້ານໃກ້ຄຽງ ຕົວຢ່າງໄທ ແລ້ວກໍເກົາຫຼີໃຕ້ບໍ ແມ່ນຫຍັງກໍເຂົາເຈົ້າກໍພະຍາຍາມໄປ ເພາະວ່າດີ້ນຮົນ ເພາະວ່າຫາລ້ຽງຊີບຕົນເອງ. ອັນນີ້ມັນກໍຂຶ້ນຢູ່ວ່າ ຖ້າວ່າຈະໃຫ້ດີແທ້ ມັນຕ້ອງຜູ້ນຳປະເທດຫັ້ນ ສ້າງຄວາມຈະເລີນຮຸ່ງເຮືອງໃຫ້ປະເທດຊາດບ້ານເມືອງ ແລ້ວກໍປະຊາຊົນຫັ້ນໃຫ້ມີຢູ່ມີກິນ ມີວຽກເຮັດງານທຳ ທຸກສິ່ງທຸກຢ່າງມັນກໍຂຶ້ນຢູ່ນຳຜູ້ນຳ. ຖ້າຜູ້ນຳຫັ້ນເຮັດໄດ້ດີ ປະຊາຊົນ ຫຼື ປະເທດຊາດມັນກໍຈະເລີນຮຸ່ງເຮືອງ. ອັນນີ້ປົກຄອງມາ 50 ປີຜ່ານມາແລ້ວ ມັນຍັງບໍ່ເຫັນດີຫຍັງ ມີແຕ່ຄວາມທຸກຍາກຂອງປະຊາຊົນ ປະເທດຊາດບໍ່ມີການສ້າງສາພັດທະນາຫຍັງ. ອັນນີ້ມັນ ພວກທ່ານກໍຢູ່ພາຍໃນນຳເຂົາເຈົ້າຫັ້ນ ຄັນພວກທ່ານກໍຄວນຈະເຮັດແນວໃດ ແລະກໍຢາກຮ້ອງຂໍໃຫ້ຜູ້ທີ່ຮັກເຊື້ອແພງຊາດຢູ່ໃນສະພາບໍ ຢູ່ໃນຄະນະລັດຖະບານ ຖ້າພວກທ່ານເຫັນດີແນວໃດກໍຂໍໃຫ້ພວກທ່ານນຳພາປະຊາຊົນໃຫ້ໄປສູ່ຄວາມຈະເລີນ ແລະກໍມີສ້າງສາພັດທະນາໃຫ້ປະເທດຊາດບ້ານເມືອງຈະເລີນຮຸ່ງເຮືອງແບບຕົວຢ່າງ ແລ້ວກໍຄົນທີ່ທຳງານທຳຫຍັງແລ້ວອອກໄປກໍຈະຕ້ອງກະສຽນແລ້ວກໍຕ້ອງໃຫ້ມີເບ້ຍບຳນານກິນ ແລ້ວກໍເບ້ຍລ້ຽງ ແລ້ວພວກສູງອາຍຸບໍ່ໄດ້ເຮັດວຽກທຳງານຫຍັງ ກໍຖ້າວ່າມີເງິນມັນກໍເຮັດໄດ້ໝົດສ່ວນ. ຕົວຢ່າງປະເທດໄທເຂົາ ຄົນພໍ່ໄຮ່ພໍ່ນາອາຍຸ 60 ປີໄປແລ້ວ ເຂົາເຈົ້າກໍມີເງິນເບ້ຍລ້ຽງໃຫ້ຜູ້ເຖົ້າ. ອັນນີ້ມັນ ເຂົາເຈົ້າແປວ່າຖ້າເຮັດບໍ່ໄດ້ດັ່ງປະເທດອື່ນຫັ້ນ ໃຫ້ມັນໄດ້ຄືປະເທດໄທຫັ້ນ ບ້ານພີ່ເມືອງນ້ອງ ບ້ານນັ້ນ ນັ້ນກັນ ຮູ້ຈັກພາສາແລະເຂົ້າໃຈກັນດີ. ຖ້າວ່າໄດ້ແນວນັ້ນ ປະຊາຊົນກໍຄົງຈະດີໃຈເນາະ. ເອົາ ຂໍຝາກຄວາມຫວັງໃຫ້ລັດຖະບານ ຫຼືວ່າຜູ້ນຳທີ່ວ່າມີຄວາມສາມາດ ຄວາມນັ້ນ ພາປະເທດຊາດໃຫ້ໄປຂ້າງໜ້າ ບໍ່ໃຫ້ເປັນໜີ້ເປັນສິນຕ່າງປະເທດເນາະ. ເອົາ ຂໍຂອບໃຈ. ໂອເຄ ຂອບໃຈທ່ານຈັນສີ. ເອົາ ພວກເຮົາກະສືບຕໍ່ເນາະ. ສຸພາສິດ ຜູ້ໃດກໍຊິໄດ້ຍິນແລະ ໄດ້ອອກມາເວົ້າລະ ສຸພາສິດນີ້ ຂ້າພະເຈົ້າຂໍເວົ້າຄືນອີກຊະ ຄຸນຄ່າຂອງຄົນມັນຢູ່ຜົນຂອງງານ ເອົາຜົນງານຫັ້ນແຫຼະ ມາວັດແທກກັນວ່າຄວາມຮູ້ຄວາມສາມາດເຈົ້າແນວໃດ ຢາກວ່າແນວນັ້ນ. ອັນນີ້ລະຜົນງານຂອງອັນ ພັກລັດຂອງ ສປປ ລາວ ກໍປະຕິບັດມາໄດ້ລະ 50 ປີ ເອົາຕົວນັ້ນລະເປັນບ່ອນວັດແທກວ່າຄວາມເກັ່ງກ້າ ຄວາມສາມາດຂອງຜູ້ນຳຈະເຮັດ ຫຼືວ່າການເມືອງຂອງທ່ານວ່າມັນດີ ຢາກວ່າແນວນັ້ນ. ເພາະວ່າເຮັດຫຍັງຄືກັນເບິດ ພໍ່ແມ່ພີ່ນ້ອງ ເວົ້າງ່າຍໆ ຢູ່ໃນໂລກນີ້ກໍແມ່ນສອງລະບອບນີ້ແຫຼະ ເວົ້າເລື່ອງການເມືອງຊະ ມັນຂັດແຍ່ງກັນຢູ່ນີ້ແຫຼະ ຄືສະພາບປັດຈຸບັນດຽວນີ້ແຫຼະ. ແລ້ວກໍໃຫ້ພໍ່ແມ່ພີ່ນ້ອງລາວຄິດເບິ່ງວ່າຕົວໃດມັນໄປ ມັນການເມືອງນີ້ມັນເວົ້າເລື່ອງສິດຜົນປະໂຫຍດ ຕົວໃດສິດຜົນປະໂຫຍດທີ່ໄດ້ແກ່ປະຊາຊົນມະຫາຊົນນີ້ ຊິມີຄວາມສະດວກ ມີອະນາຄົດທີ່ດີ ກໍເອົາຕົວນັ້ນ ພໍ່ແມ່ພີ່ນ້ອງ ກໍເອົາຕົວນັ້ນລະ ເປັນບ່ອນຈຸດຢືນ ຢາກວ່າແນວນັ້ນ. ບັດນີ້ເຮົາເບິ່ງແລ້ວ ວິເຄາະເບິ່ງແລ້ວວ່າອຸປະສັກຂອງໃຫຍ່ຂອງດ້ານການນຳພາມີຕ່າງໆ ມັນຂຶ້ນຢູ່ການເມືອງການປົກຄອງ. ບັດນີ້ການເມືອງການປົກຄອງຂອງລາວນີ້ ພັກດຽວເປັນຜູ້ຜູກຂາດ ອຳນາດຜູກຂາດ ມັນກໍແຕ່ຜູ້ດຽວເລີຍເຮັດ ກໍຝ່າຍດຽວ ຝ່າຍທັງອັນໜ່ວຍງານຂອງລັດຖະບານພຸ້ນແລ້ວ ສາຍການປະຕິວັດຫັ້ນແຫຼະເຮັດບໍລິຫານບ້ານເມືອງ. ເຮົາບໍ່ຢູ່ໃນສາຍການປະຕິວັດ ຊິເຂົ້າໄປປະກອບສ່ວນເຮັດວຽກນຳເພິ່ນໄດ້ ພັກລັດໄດ້. ຈັກວ່າຈັ່ງຊັ້ນ ນີ້ແຫຼະ ມັນກໍເປັນການແບ່ງແຍກໄປໃນໂຕເອງ ສັງຄົມລາວ ກໍແມ່ນການເມືອງຂອງພວກທ່ານລະ ແມ່ນການແບ່ງແຍກ. ກະເລື່ອງສ້າງເສດຖະກິດຄືກັນ ກໍແມ່ນການເມືອງຂອງພວກທ່ານນີ້ແຫຼະ ພາໃຫ້ເຮັດ ພາເປັນແບບນີ້. ຈັກວ່າຈັ່ງຊັ້ນລະ ອັນມີໜີ້ມີສິນກໍແມ່ນພວກພັກລັດລະພາກັນເຮັດ. ຄັນຫາວ່າມັນບໍ່ເດີນ ມັນບໍ່ໄປ ຫຼືວ່າມີໜີ້ມີສິນ ເຮັດໄປເຮັດຫຍັງ ພໍ່ແມ່ພີ່ນ້ອງ? ໃຜກໍຟັງນຳກັນ ຄືຢູ່ໃນອັນກອງປະຊຸມແຕ່ລະທ້າຍປີ ຢູ່ໃນອັນສະພາຫັ້ນ ຮູ້ຈັກຢູ່ວ່າມີບັນຫາ ຮູ້ຈັກຢູ່ວ່າແກ້ໄຂບໍ່ໄດ້ ກໍຍັງພາກັນດື້ດ້ານເຮັດຢູ່. ກໍແມ່ນພັກລັດເບິດທຸກສິ່ງທຸກຢ່າງ ພັກລັດເດ້ ເພາະວ່າເຈົ້າເປັນພັກນຳພາເດ້ ນຳພາກໍຫົວໜ້າແຫຼະເປັນຜູ້ພາເຮັດ. ຈັກວ່າຈັ່ງຊັ້ນ ຄັນປະຊາຊົນເວົ້າຄວາມຈິງ ເວົ້າແນວແຕະຕ້ອງແນວທາງພັກລັດບໍ່ໄດ້ ເພິ່ນທຳມາປາບ. ນີ້ລະ ຢູ່ອັນລະບອບອັນນີ້ ມັນຕ່າງກັນວ່າ ອັນເລື່ອງປາບນີ້ລະ ມັນປາບແລ້ວປະຊາຊົນມັນກໍຢ້ານແຫຼະ ຢ້ານມັນກໍບໍ່ເວົ້າບໍ່ວ່າແຫຼະ ຜູ້ທີ່ມັນຮູ້ດີມັນກໍບໍ່ເວົ້າ ເພາະມັນກໍຢ້ານ ມັນກໍຫຼີກຄືກັນ. ນີ້ຢາກໃຫ້ເຂົ້າໃຈ ອັນນີ້ລະເຮົາຈຶ່ງຄິດບອກວ່າແມ່ນເລື່ອງການເມືອງເບິດ ພໍ່ແມ່ພີ່ນ້ອງ ການເມືອງຫັ້ນແຫຼະເປັນອຸປະສັກ ຫຼືກໍການເມືອງຫັ້ນແຫຼະຈະເປັນບ່ອນຂໍ້ສະດວກໃນການສ້າງສາພັດທະນາຄືກັນ. ຄັນເຮົາບໍ່ມີການປ່ຽນແປງອັນນີ້ ບໍ່ປ່ຽນແປງທິດທາງນະໂຍບາຍໃໝ່ນີ້ ກໍເປັນໄປບໍ່ໄດ້. ຈັ່ງວ່າຈັ່ງຊັ້ນ ບັດເບິ່ງປະເທດອື່ນແມ້ ອ້ອມຂ້າງຢູ່ຫັ້ນ ອ້ອມຂ້າງຂອງລາວຫັ້ນ ມັນກໍມີຫວຽດນາມ ຂະເໝນ ໄທ ພະມ້າບໍ ຈີນ ເຮົາກໍເບິ່ງນີ້ຕິ ຢູ່ຫັ້ນ ເຮົາຕ້ອງເບິ່ງເດ້ ພໍ່ແມ່ພີ່ນ້ອງ ແລ້ວເຮົາກໍສຶກສານຳກັນວ່າ ເປັນຫຍັງມັນຈຶ່ງຄ່ອຍເປັນແບບນີ້ ຢາກວ່າຢູ່ຫັ້ນ. ອັນນີ້ລະເຮົາກໍຝາກຫາຜູ້ທີ່ວ່າຍັງເຊື່ອໝັ້ນພັກລັດນຳພາຢູ່ ຫຼືວ່າຜູ້ທີ່ວ່າປົກປ້ອງພັກລັດຢູ່ ກໍໃຫ້ເຂົ້າໃຈ. ເຮົາເວົ້າອັນນີ້ມານີ້ເພື່ອຢາກໃຫ້ທຸກຄົນວິເຄາະນຳກັນເດ້ ພໍ່ແມ່ພີ່ນ້ອງ. ຊະຕາຂອງປະຊາຊົນລາວແມ່ນ ອັນທີ່ສຸດກໍແມ່ນຂຶ້ນຢູ່ກັບພໍ່ແມ່ພີ່ນ້ອງລາວຢູ່ໃນຫັ້ນລະ ຢາກວ່າຈັ່ງຊັ້ນ. ແລ້ວກໍຂຶ້ນກັບພັກລັດຫັ້ນນະ ພັກລັດນີ້ຊິປ່ຽນແປງບໍ່ ຫຼືຊິຮັກສາແນວໃດ ຫຼືຊິແກ້ໄຂແບບໃດ ມັນກໍຂຶ້ນຢູ່ພັກລັດເບິດ. ຢາກໃຫ້ວ່າແນວນັ້ນ. ເຮົາ ອັນນີ້ກໍເວົ້າແລ້ວເວົ້າອີກ ເວົ້າມາຢູ່ຊື່ໆ ເວົ້າຕະຫຼອດ ເວົ້າແລ້ວ ເພາະວ່າເຮົາບໍ່ເຫັນສະພາບຫຍັງມັນດີຂຶ້ນ. ເພາະວ່າຢາກໃຫ້ພັກລັດຫັ້ນ ຜູ້ນຳພາຫັ້ນລະ ມີການປ່ຽນແປງ ປ່ຽນແປງແລ້ວກໍແກ້ໄຂອີກ. ຄັນຊິແກ້ໄຂກໍແກ້ໄຂບໍ່ໄດ້ ເພາະວ່າມັນອຳນາດຢູ່ນຳພັກລັດ ອຳນາດຢູ່ໃນກຸ່ມຫັ້ນ ຂອງພັກລັດຫັ້ນ ພັກດຽວເດ້ ຊິເຮັດຈັ່ງໃດ ມີອຳນາດ ກໍນຳພາຢູ່ຈັ່ງຊັ້ນແຫຼະ ນຳພາປະເທດຊາດຢູ່ຈັ່ງຊັ້ນແຫຼ້ວ ມັນຂຶ້ນຢູ່ຫັ້ນ. ຄັນມັນມີສອງພັກນີ້ ມັນຍັງມີການເວົ້າໃຫ້ກັນຢູ່ເດ້ ຫຼືມີການບາແລນກັນຢູ່ ເວົ້າໃຫ້ກັນຢູ່ ເພາະນັ້ນເວົ້າກັນໄດ້. ອັນນີ້ນີ້ ພັກດຽວນີ້ຂາດໂຕ ແລ້ວຊາດເທົ່ານັ້ນແລ້ວ. ຫຼືວ່າຄັນວ່າພາກລັດນີ້ໃຫ້ຟັງປະຊາຊົນ ຟັງຜູ້ເຫັນຕ່າງນີ້ ມັນກໍຍັງໄຄແດ່ ມັນກໍຍັງໄຄ ຕ້ອງຟັງຜູ້ແຕກຕ່າງ. ອັນນີ້ເພິ່ນເຖິງບໍ່ຟັງ ບໍ່ຟັງແລ້ວຂອງການເມືອງເພິ່ນພັກດຽວນີ້ ຢາກໃຫ້ວ່າຈັ່ງຊັ້ນລະ ມັນມີອັນຕ່າງກັນ ພໍ່ແມ່ພີ່ນ້ອງ. ເພາະສະນັ້ນ ຢາກກັບພວກທີ່ວ່າມັກໂຈມຕີ ມັກເວົ້າໃຫ້ພວກເຮົາບໍ່ດີ ກໍໃຫ້ຄິດຄືກັນ. ມັນຖືກມັນແມ່ນລະບໍ? ເຮົາຕ້ອງເອົາເຫດເອົາຜົນມາແກ້ໄຂບັນຫາ ມັນຈະຄ່ອຍໄປ ພໍ່ແມ່ພີ່ນ້ອງ. ບໍ່ແມ່ນເຮົາຊິເຫັນກົງຈັກເປັນດອກບົວເດ້. ຄັນເຮົາແກ້ໄຂບັນຫາບໍ່ຖືກ ມັນກໍບໍ່ໄປບໍ່ມາໃສຄືເກົ່າ ມັນກໍມີບັນຫາຄືເກົ່າ. ອີ່ຫຼີ ເຮົາແກ້ໄຂບັນຫາ ຕ້ອງແກ້ໄຂໃຫ້ມັນຖືກ ແກ້ຕົ້ນທາງ ຕົ້ນທາງມັນພຸ້ນແລ້ວ ມັນກໍເວົ້າເລື່ອງການເມືອງແລ້ວ. ປະຕິຮູບ ປ່ຽນປົກຄອງການເມືອງໃໝ່ແລ້ວ ປະຊຸດເສລີປະຊາທິປະໄຕ ມັນຈະເປີດກວ້າງ ເປີດກວ້າງມາໄດ້ທີ່ໃຫ້ທຸກຄົນນີ້ແຫຼະ ມີສິດເວົ້າສິດວ່າ ມີສິດປະກອບສ່ວນຢູ່ຫັ້ນ. ເພິ່ນເດ້ ເພິ່ນກໍເວົ້າຊື່ ແຕ່ວ່າຜູ້ໃດໄປຂັດອອກແນວທາງຂອບເຂດນະໂຍບາຍເພິ່ນບໍ່ໄດ້ແລ້ວ ເບິ່ງໄປແນວລົບເບິດ. ນີ້ແຫຼະ ມັນຈຶ່ງບໍ່ກ້າວໜ້າ ບໍ່ໄປບໍ່ມາ. ຢາກຝາກຫາໃຫ້ພໍ່ແມ່ພີ່ນ້ອງລາວ ໃຫ້ຄິດນຳກັນ ພໍ່ແມ່ພີ່ນ້ອງລາວ. ນີ້ແຫຼະບັນຫາຂອງລາວ ເລື່ອງເສດຖະກິດ ເລື່ອງອະນາຄົດ. ຄັນເສດຖະກິດບໍ່ດີ ມັນກໍອະນາຄົດກໍບໍ່ດີຄືກັນ. ເພາະສະນັ້ນນີ້ ເຮົາເບິ່ງແລ້ວ ມັນບໍ່ມີອະນາຄົດຢູ່ໃນອັນ ສປປ ລາວ ມັນອ່ອນໄປເບິດ. ມັນອ່ອນໄປເບິດທຸກສິ່ງທຸກຢ່າງ. ອ່ອນຈັ່ງໃດ ເຮົາເບິ່ງງ່າຍໆ ກັນເລື່ອງການຈັດຕັ້ງຂອງພັກລັດນີ້ ພະນັກງານນີ້ບໍ່ໄດ້ກະຕືລືລົ້ນເຮັດວຽກໃຫ້ພັກລັດ. ເລື່ອງການສຶກສາເຍົາວະຊົນ ຜູ້ທີ່ມີຄວາມຮູ້ ຄວາມສາມາດ ປັນຍາຊົນນີ້ ເຂົາກໍອອກໜີໄປຫາທຳມາຫາກິນເອົາຕົວລອດໄປທາງອື່ນພຸ້ນ. ອັນນີ້ວະ ມັນຊິກ້າວໜ້າ ມັນບໍ່ເຫັນໂຕໃດຊິກ້າວໜ້າເດ້ ພໍ່ແມ່ພີ່ນ້ອງ. ເບິ່ງເຂົາເດ້ ປະເທດອື່ນຢູ່ອ້ອມຂ້າງອ້ອມແອວ ເຂົາເຮັດກັນແນວໃດ? ຂ້າພະເຈົ້າຍົກຕົວຢ່າງງ່າຍໆ ຄືຫວຽດນາມຫັ້ນລະ. ຫວຽດນາມນີ້ກໍເປັນອ້າຍໃຫຍ່ຂອງເພິ່ນລະ. ທິດສະດີການເມືອງແມ່ນກໍມາຈາກຫວຽດນາມເບິດຫັ້ນ. ເສດຖະກິດເຂົາເປັນຫຍັງຄົນໄປ ເຫັນບໍ່? ຄັນຊິເວົ້າລະ ມັນກໍໄປຄົນລາວອີກ ຄັນຊິເວົ້າແລ້ວ. ທີ່ວ່າຜູ້ທີ່ວ່າຄູ່ມືຮ່ວມລົບ ສູ້ລົບຕົບຕີ ວ່າເຂົາເຈົ້າເຮັດແນວໃດ ເຫັນບໍ່? ເຂົາເຈົ້າກໍມີການປ່ຽນແປງໃນການເສດຖະກິດພື້ນຖານເຂົາເຈົ້າເດ້. ເຫັນບໍ່? ເຮົາກໍເບິ່ງຄືນຫຼັງຄືກັນ. ນີ້ແຫຼະ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ບັດນີ້ຄືຊາດອື່ນນີ້ລະ ເຂົາຊິມາລົງທຶນ ເຂົາກໍສຶກສາຄືກັນ. ແລ້ວບັດນີ້ເຫັນບໍ່? ພໍ່ແມ່ພີ່ນ້ອງລາວຕົວຈິງຄືຄູ່ມື້ນີ້ລະ ມີແຕ່ຮ້ອງໂຄໂກສະກະ ຮ້ອງໂຄໂກສະກະ ຄ່າໄຟຟ້າແພງ ນ້ຳປະປາແພງ ນ້ຳມັນແພງ ທຸກສິ່ງທຸກຢ່າງ ຫົນທາງບໍ່ດີ. ອັນນີ້ແຫຼະເປັນພື້ນຖານ ໂຄງຮ່າງພື້ນຖານການກໍ່ສ້າງປັດຈຸບັນຂອງປະຊາຊົນລາວ. ປະເທດໃດເຂົາກໍລະບົບດຽວກັນເບິດ ຄືກັນເບິດ ພໍ່ແມ່ພີ່ນ້ອງ. ຢາກໃຫ້ວ່ານຳກັນ ເພາະວ່າຄັນຖ້າວ່າໂຕນີ້ເຮົາເຮັດໂຕນີ້ບໍ່ໄດ້ແລ້ວກໍແລ້ວ. ແຕ່ຕາມຂ້າພະເຈົ້າເບິ່ງ ອັນເຮັດຮູ້ນີ້ມີແຕ່ພັກລັດຫຼີກ ຫຼີກແນວໃດບໍ່ເຮັດ ໂຕເອງບໍ່ເຮັດ ເອົາແຕ່ໃຫ້ຜູ້ອື່ນໄປເຮັດ ໃຫ້ຜູ້ອື່ນໄປເຮັດ ເອົາແຕ່ຮ້ອງເອກະຊົນມາເຮັດ ເອົາແຕ່ເອກະຊົນມາເຮັດ. ຄັນເຈົ້າໃຫ້ເອກະຊົນມາເຮັດ ເຈົ້າຕາຍລູກດຽວ. ຜູ້ໃດຊິຕາຍ? ຜູ້ນຳໃຊ້ແມ່ນປະຊາຊົນນະຕາຍລູກດຽວ. ເບິ່ງແມ້ຊາດອື່ນເຂົາເຮັດ ອັນສິ່ງທີ່ຈຳເປັນນີ້ແມ່ນພັກລັດເດ້ເປັນຜູ້ເຮັດ ຜູ້ທີ່ປະຕິບັດຕົວຈິງ ເພາະວ່າອຳນາດຢູ່ນຳພັກລັດ ແລ້ວກໍຫົວຄິດປະດິດສ້າງມັນຢູ່ນຳພັກລັດ. ໃຫ້ເອກະຊົນມັນລົງທຶນ ລົງທຶນ ແຕ່ສຸດທ້າຍມັນກໍເອົາຜົນປະໂຫຍດຫຼາຍກ່ອນ. ເຮັດຕົວຢ່າງກໍເຫັນມາເບິດເດ້. ໄຟຟ້າລາວເປັນຂອງຕົວເອງບໍ່ມີ ເຫັນບໍ່? ເພິ່ນກໍເວົ້າຢູ່ໃນສະພາຫັ້ນ ມີແຕ່ຂອງເອກະຊົນເບິດ. ບັດນີ້ທາງອັນອື່ນ ໂຄງການໃຫຍ່ໆ ແມ່ນເອກະຊົນເບິດເຮັດ ຜູ້ອື່ນເຮັດເບິດ ແມ່ນນາຍທຶນເຮັດເບິດ ຜູ້ທີ່ເຂົາມີເງິນເຮັດ. ມັນລົງທຶນມັນກໍຢາກໄດ້ຜົນປະໂຫຍດ ມັນຂາດທຶນມັນກໍບໍ່ເຮັດຄືກັນ. ບັດນັ້ນຄັນເຂົາຊິຂຶ້ນຄ່າໄຟຟ້າບໍ ນ້ຳປະປາບໍ ຫົນທາງຕ່າງໆນີ້ ປະຊາຊົນມີແຕ່ຮ້ອງລູກດຽວ ຕາຍລູກດຽວເບິດ. ຄວາມຜິດພາດຢູ່ໃສ? ຜິດພາດຢູ່ນຳພັກລັດ ຜູ້ນຳພານະ ລີດເດີແຫຼະ ຜູ້ນຳພາແຫຼະ. ຢາກວ່າແນວນັ້ນ. ເບິ່ງແດ່ເຂົາເຮັດ ຜູ້ອື່ນເຂົາເຮັດ ຜູ້ທີ່ວ່າເສດຖະກິດເຂົາດີ ເຂົາເຮັດແນວໃດ? ອັນນີ້ກໍແມ່ນພັກລັດ ປະຊາຊົນລາວກໍເຂົ້າໃຈ ກໍໄປຕ່າງປະເທດ ຜູ້ໃດກໍໄປຮຽນຮູ້ຕ່າງປະເທດບັກຫຼາຍໆ ແຕ່ເປັນຫຍັງບໍ່ພາກັນເຮັດ? ເປັນຫຍັງບໍ່ພາກັນເຮັດ? ມີແຕ່ເວົ້າໃຫ້ກັນ ເຮັດຫຍັງບໍ່ໄດ້. ບັດສຸດທ້າຍມັນຂັດຫຍັງ? ຂັດຢູ່ນຳອຳນາດ. ອຳນາດໄປນຳຜູ້ໃດ? ຜູ້ນຳພາຫັ້ນແຫຼະ ຢູ່ນຳຫົວໜ້າຫັ້ນແຫຼະ. ການສໍ້ລາດນີ້ ພັນບວກຄືກັນ. ຄືຈາກ ກໍເກີດຈາກຫົວໜ້າຫັ້ນແຫຼະ ຜູ້ມີອຳນາດຫັ້ນແຫຼະ ຜູ້ມີອຳນາດແຫຼະເປັນຫົວໜ້າ ພາກັນເຮັດ ຕັ້ງທີມເວີກກັນເຮັດ ແລ້ວກໍພາກັນເຮັດ ເຊັນໄປເອກະສານນີ້ ຢ່າວ່າໃດກໍວ່າໄປ ວິທີຕົວະວິທີຫຼີກ ຂຶ້ນຢູ່ນຳພະນັກງານຫັ້ນ ພັກລັດຫັ້ນ ພາກັນເຮັດ ໃຫ້ສຶກສາດີໆເດ້ ເປັນພະນັກງານພັກລັດພາກັນເຮັດເອງ ອັນນີ້ແຫຼະ ແລ້ວເປັນຫຍັງ ກໍມີແຕ່ວ່າປາບແບບລູກດຽວ ມັນກໍຂຶ້ນຢູ່ເລື່ອງສະພາບສິ່ງແວດລ້ອມ ກໍແມ່ນເລື່ອງເສດຖະກິດ ຫ້ວຍ ເສດຖະກິດບໍ່ດີ ມັນກໍຢາກໄດ້ ຢາກໄດ້ ຢາກກິນອັນແຊບ ຢາກຂີ່ລົດງາມ ຢາກມີເຮືອນໃໝ່ ຢາກກິນອັນແຊບໆ ຄືໝູ່ ເກີດຫຍັງ ເກີດຄວາມຂີ້ຕົວະ ບໍ່ຊອບທຳ ລັກແລ້ວ ລັກເລັກລັກນ້ອຍ ລັກເອົາຂອງລັດຫັ້ນແຫຼະ ເຈົ້າມີອຳນາດເຈົ້າລັກ ນີ້ແຫຼະ ມັນກໍສະດວກ ອັນນີ້ແຫຼະການສໍ້ລາດ ການສໍ້ລາດຂຶ້ນແບບງ່າຍໆນະ ຂຶ້ນຫຍັງ ຂຶ້ນນຳຫົວໜ້າ ນຳພັກລັດ ນຳນາຍຫັ້ນແຫຼະ ຜູ້ທີ່ມີອຳນາດ ນີ້ແຫຼະ ເອົາສູ່ໄປຕີປະຊາຊົນ ແລ້ວກໍເວົ້າໃຫ້ກັນ ເວົ້າກໍເວົ້າຈັ່ງໃດ ຂ້ອຍກໍມີອຳນາດ ເຈົ້າແຂວງຜູ້ນັ້ນກໍມີອຳນາດ ຢູ່ອັດຕະປືປາກເຊກໍມີອຳນາດ ມັນກໍວ່າຢູ່ຫັ້ນ ອັນນີ້ລະຊະຕາກຳຂອງລາວ ພໍ່ແມ່ພີ່ນ້ອງລາວ ຢາກວ່າແນວນັ້ນ ມາຮອດນີ້ ທ່ານຈັນທີຢາກເພີ່ມເຕີມຫຍັງບໍ່? ຂໍຂອບໃຈທ່ານໄມໂກເນາະ ກະເລື່ອງເສດຖະກິດຂອງລາວນີ້ ແປວ່າແຕ່ກ່ອນ 75 ເສດຖະກິດຂອງລາວມັນບໍ່ເປັນຄືປັດຈຸບັນນີ້ ແປວ່າປັດຈຸບັນນີ້ ແປວ່າເພິ່ນປົກຄອງມາ 50 ປີຜ່ານມາແລ້ວ ການເສດຖະກິດຕ່າງໆ ແປວ່າເພິ່ນມີອຳນາດ ມີນັ້ນເກີດຂຶ້ນມາແລ້ວ ກໍຊິຢາກສ້າງສາພັດທະນາໃຫ້ປະເທດລາວໃຫ້ຈະເລີນ ແປວ່າຂຶ້ນສູ່ເດືອນສູ່ດາວ ແປວ່າຄວາມຂີ້ຄຸຍຂອງເພິ່ນ ແຕ່ເພິ່ນຍຶດການປົກຄອງມາໄດ້ ແປວ່າມັນສົມບໍ່ ແລ້ວກໍເວົ້າໃຫ້ປະຊາຊົນນັ້ນ ວ່າຊິນຳພາປະຊາຊົນໃຫ້ໄປເປັນເຈົ້າເປັນຫຍັງ ເປັນເຈົ້າໜີ້ເຈົ້າສິນນັ້ນ ອັນນີ້ຂ້າພະເຈົ້າເຊື່ອວ່າເປັນປະຊາຊົນ ຫຼື ປະເທດຊາດນັ້ນເປັນເຈົ້າໜີ້ ເປັນຜູ້ໃຊ້ໜີ້ໃຊ້ສິນ ແປວ່າພັກລັດນັ້ນເປັນຜູ້ລວຍ ຜູ້ນັ້ນມີອຳນາດບາດໃຫຍ່ ແລ້ວກໍຂົ່ມເຫງປະຊາຊົນ ອັນນີ້ມັນກໍຜ່ານມາແລ້ວ ພໍ່ແມ່ພີ່ນ້ອງ ລູກຫຼານເກີດໃໝ່ໃຫຍ່ລຸນຄົງຈະຮູ້ວ່າ ຄວາມຈະເລີນສີວິໄລ ຖ້າວ່າມີການປົກຄອງທີ່ດີ ແລ້ວກໍພັດທະນາສ້າງສາຕ່າງໆຫັ້ນ ແປວ່າໃຫ້ມັນມີຜົນປະໂຫຍດຕໍ່ປະເທດຊາດນັ້ນ ອັນນີ້ປະເທດຊາດໃດທີ່ມີການສຶກສາ ແລ້ວກໍການພັດທະນາບຸກຄະລາກອນໃຫ້ມັນດີ ໃຫ້ມັນມີຄວາມຮູ້ຄວາມສາມາດ ຫຼືວ່າຖ້າວ່າບໍ່ດັ່ງນັ້ນ ພວກທ່ານເປັນຜູ້ນຳ ຄວນວ່າການສຶກສາ ພວກທ່ານກໍເຄີຍບອກແລ້ວ ເຮັດຫຍັງກໍຕ້ອງເອົາການສຶກສາໄປກ່ອນ ກ້າວໜຶ່ງ ສອງກ້າວ ພວກທ່ານບອກແລ້ວວ່າ ປັດຈຸບັນນີ້ພວກທ່ານເຮັດໄດ້ບໍ່? ໃນພວກນາຍຄູພວກນັ້ນກໍໄລ່ອອກ ບໍ່ໃຫ້ເຂົາສອນ ບໍ່ມີເງິນເດືອນກິນ ເຂົາກໍບໍ່ຢູ່ແລ້ວ ເຮັດວິທີໃດ ລູກໆຫຼານໆຈະມີຄວາມຮູ້ຄວາມສະຫຼາດເທົ່າທຽມປະເທດຊາດບ້ານເມືອງ ຢູ່ຂ້າງບ້ານຂ້າງເມືອງ ພວກທ່ານນີ້ ຕົວຢ່າງປະເທດໄທ ປະເທດອັນນັ້ນ ຫວຽດນາມ ປະເທດຂະເໝນນັ້ນ ພວກທ່ານກໍຄົງເຫັນແລ້ວວ່າ ການສຶກສາການນັ້ນເຂົາເຈົ້າເປັນແນວໃດ ການພັດທະນາປະເທດຊາດບ້ານເມືອງ ເຂົາເຈົ້າມີຄວາມຈະເລີນສີວິໄລເທົ່າໃດ ແລ້ວກໍປະເທດລາວເດ້ ມີຫຍັງກໍມີແຕ່ໜີ້ແຕ່ສິນ ເພາະວ່າຈະເລີນເລື່ອງໜີ້ເລື່ອງສິນ ເພາະວ່າປະເທດຊາດນັ້ນລົ້ມຈົມໄປທຸກມື້ທຸກວັນ ວ່າປັດຈຸບັນນີ້ເປັນໜີ້ເຂົາເຈົ້າກໍຍັງໃຊ້ບໍ່ພຽງພໍ ແລ້ວແມ່ນຫຍັງກໍ ອັນໃດກໍຖືກອັນຈີນ ຖືກຫວຽດນາມເຂົ້າມານັ້ນ ຄຸກຄາມ ແລ້ວກໍຂົ່ມເຫງເຕັງເຕັກປະຊາຊົນຢູ່ໃນອັນບ້ານຕົວເອງ ອັນນີ້ມັນຖືກຕ້ອງແລ້ວບໍ່? ອັນພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ມັນແມ່ນຄວາມພວກເຮົາເວົ້າ ພວກລາວນອກເວົ້າ ບໍ່ແມ່ນໂຈມຕີພວກທ່ານເດີ. ອັນນີ້ກໍພວກເຮົາກໍເຫັນມາ ແລ້ວກໍຂ່າວຄົນທີ່ຮັກແພງຄົນນັ້ນ ເຂົາເຈົ້າກໍສົ່ງມາໃຫ້ພວກເຮົາຢູ່ວ່າ ມີແຕ່ພວກເຈັກພວກແກວທີ່ວ່າມາມີບາດໃຫຍ່ເອົາ ຢູ່ໃນເຂດໃນຊົນນະບົດຕ່າງໆ ແປວ່າພວກທີ່ດິນທີ່ດອນຢູ່ບ່ອນໃດເປັນລາຄາຫັ້ນ ເຂົາກໍ ຄົນລາວຫັ້ນພະຍາຍາມຊອກດຶງຈ່ອງນາຍທຶນເຈັກ ນາຍທຶນແກວເຂົ້າມາບໍລິຫານ ມາຊື້ມານັ້ນກໍໃຫ້ເປັນຂອງເຂົາ ແລ້ວກໍປະຊາຊົນລາວຫັ້ນ ຂາຍໄປແລ້ວກໍບໍ່ມີບ່ອນເຮັດຢູ່ເຮັດກິນ ແລ້ວເອົາໄປມາເງິນກໍໝົດຊື່ໆ. ອັນນີ້ມັນກໍ ຖ້າວ່າເຮັດແນວນັ້ນ ປະຊາຊົນເຮັດວິທີໃດຈະມີຄວາມສະດວກ ການທຳມາຫາຢູ່ຫາກິນ ມັນກໍຕ້ອງແມ່ນພັກແມ່ນລັດ ອັນເປັນຜູ້ນຳພາໃຫ້ປະຊາຊົນນັ້ນມີວຽກເຮັດງານທຳ ມີບ່ອນໃດເຂົາເຈົ້າຕ້ອງເອົາ ເຂົາເຈົ້າ ພັກລັດນະຕ້ອງໄປນຳປຶກສາ ຫຼືວ່ານຳແນະນຳການສ້າງສາພັດທະນາຕ່າງໆ ໃຫ້ປະຊາຊົນຫັ້ນໄດ້ເຮັດຢູ່ທຳກິນແນວໃດ ເຮັດວິທີໃດ ການຊ່ວຍເຫຼືອແນວໃດ. ຖ້າວ່າ ຕົວຢ່າງເນາະ ລ້ຽງງົວ ລ້ຽງໄກ່ ລ້ຽງຫຍັງໄປນຳທຳນອງນັ້ນ ຖ້າເຫຼືອຂາຍຢູ່ພາຍໃນປະເທດ ແລ້ວກໍສົ່ງໄປປະເທດອື່ນ. ແຕ່ປັດຈຸບັນນີ້ມັນບໍ່ເປັນແນວນັ້ນ. ຖ້າວ່າເຄື່ອງຕ່າງໆເຮັດຢູ່ພາຍໃນລາວຫັ້ນ ມັນມີແຕ່ຂອງອັນເຈັກຂອງນັ້ນ ແລ້ວກໍອອກຈາກປະເທດລາວ ແຕ່ມັນເປັນເຄື່ອງຂອງເຈັກຂອງນັ້ນ. ອັນນີ້ເຮັດວິທີໃດ ປະຊາຊົນລາວຈະມີຢູ່ມີກິນ ມີເງິນມີຄຳຄືອັນຄົນຕ່າງຊາດທີ່ມາຂູດຮີດປະຊາຊົນຢູ່ໃນຫັ້ນ ມັນກໍບໍ່ແມ່ນຄົນຕ່າງຊາດ ມັນກໍພວກພັກພວກລັດ ພວກມີອຳນາດແຫຼະ ພາເຂົາເຮັດວິທີໃດແລ້ວຈະສໍ້ຈະໂກງອັນປະຊາຊົນລາວຫັ້ນ ມັນກໍພ້ອມກັນທີ່ວ່າຄົນຕ່າງຊາດກັບຄົນພວກທີ່ມີອຳນາດນະ. ອັນນີ້ມັນ ພວກເຮົາເອົາຄວາມຈິງອອກມາເວົ້າ ຖ້າວ່າພວກທ່ານບໍ່ເປັນແນວໃດກໍລະດົມປະຊາຊົນເບິ່ງດູວ່າມັນເປັນແນວໃດ. ຕົວຢ່າງເນາະ ຄືຄົນເຈັກມາຂ້າຄົນລາວຢູ່ໃນເຂດນັ້ນ ກໍຈັບໄດ້ແລ້ວກໍບໍ່ທຳໂທດທຳຫຍັງ ສົ່ງກັບຄືນປະເທດເຂົາ ອັນນັ້ນມັນຖືກຕ້ອງແລ້ວບໍ່? ໃຫ້ພໍ່ແມ່ພີ່ນ້ອງລາວ ເອົາຈັ່ງຊັ້ນເນາະ ເວລາເຮົາກໍຊິໃກ້ເຂົ້າເບິດລະ ທ່ານສົນຕິ ເອົາ ເຮົາກໍຢາກເວົ້າເທົ່ານັ້ນແຫຼະ ເພາະຢາກຝາກຝັງ ຝາກຫາພີ່ນ້ອງລາວຢູ່ພາຍໃນປະເທດ ແລ້ວກໍພວກເຮົາກໍຢູ່ຕ່າງປະເທດ ກໍດ້ວຍຄວາມເປັນຫ່ວງເປັນໃຍປະເທດຊາດບ້ານເມືອງ. ເຮົາເວົ້າມາຍາມໃດ ພວກເຮົາກໍເປັນຫ່ວງ. ຄັນບໍ່ເປັນຫ່ວງຈັ່ງຊັ້ນ ພວກຂ້າພະເຈົ້າອອກມານີ້ 50 ປີຜ່ານມາແລ້ວ ພວກເຮົາກໍໄດ້ຕໍ່ຕ້ານ ໄດ້ເວົ້າ ໄດ້ວ່າ ເພື່ອຕາງໜ້າພໍ່ແມ່ພີ່ນ້ອງລາວທັງຊາດ. ອັນນີ້ກະພວກເຮົາຂໍຝາກຂໍຝັງ ຂໍຮັກຂໍແພງອັນຄົນລາວເຮົາທຸກໆຄົນເນາະ. ເອົາ ຂໍຂອບໃຈ. ໂອເຄເນາະ ກະມາຮອດນີ້ ພວກເຮົາກະສົມຄວນແກ່ເວລາແລ້ວ ພໍ່ແມ່ພີ່ນ້ອງ ເພາະວ່າດຽວນີ້ເຮົາກະປ່ຽນລະບົບໃໝ່ໃນການນັ້ນນະ ອອກຂ່າວ ຫຼືວ່າສົ່ງຂ່າວນີ້ອອກນີ້ລະ. ແລ້ວກະເຮົາຄິດວ່າສຳລັບແລງມື້ນີ້ ເຮົາກະຊິຂໍໂຈະໄວ້ພຽງເທົ່ານີ້. ໂອກາດໜ້າເຮົາຈັ່ງມາພໍ້ກັນໃໝ່ເນາະ. ທຸກສິ່ງທຸກຢ່າງພວກເຮົາກະແມ່ນສືບຕໍ່ ບໍ່ໄດ້ຖິ້ມໄດ້ປະພໍ່ແມ່ພີ່ນ້ອງລາວດອກ. ທຸກສິ່ງທຸກຢ່າງທີ່ເຮົາເວົ້າ ບັນລະຍາຍມາຫັ້ນ ກະເພິ່ນຢາກໃຫ້ພີ່ນ້ອງລາວນີ້ໄປສຶກສາ ໄປຄິດນຳກັນເດີ ວ່າແນວໃດເຮົາຊິຢູ່ລອດ ວ່າເຮັດແນວໃດ ເສດຖະກິດລາວເຮົາຈະດີ ແລະ ອະນາຄົດຂອງພໍ່ແມ່ພີ່ນ້ອງລາວຈະດີຂຶ້ນ ແລະ ໝັ້ນຄົງເດ້ ພໍ່ແມ່ພີ່ນ້ອງ. ຢາກວ່າ ບອກວ່າແນວນັ້ນ. ນີ້ລະ ມາຮອດນີ້ເຮົາກະຢາກວ່າສົມຄວນແກ່ເວລາແລ້ວເນາະ. ກະໂອກາດໜ້າເຮົາກະຈັ່ງມານັດກັນໃໝ່ເນາະ ຢາກວ່າແນວນັ້ນ. ສຳລັບແລງມື້ນີ້ເຮົາຢາກຂໍວ່າລາຕີສະຫວັດເນາະ. ຂອບໃຈທ່ານຜູ້ຕິດຕາມຮັບຟັງລາຍການ. ລາເດີ ເອົາ ຈັ່ງມາພໍ້ກັນໃໝ່. ບາຍບາຍ.